2020. ຕໍ່ໄປນີ້ຈະກ້າວເຂົ້າສູ່ພິທີທາງການ ຕິດພັນກັບພິທີທາງສາສະໜາ. ບຸນສ່ວນກຸສົນຜົນທານນະຄັ້ງນີ້ດ້ວຍເຖີນ ສາທຸ. ລະຄອງບາດທີເກົ້າ. ງານບຸນນະມັດສະການພະທາດມາລາ ເມືອງທຸລະຄົມ ແຂວງວຽງຈັນ ປະຈຳປີ 2020 ຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ກ່ຽວກັບປະຫວັດຄວາມເປັນມາຂອງພະທາດມາລາ ໄດ້ໃຫ້ທັດສະນະໜຶ່ງວ່າ ພະທາດມາລາຖືກສ້າງຕັ້ງຂຶ້ນມາໄດ້ 400 ກວ່າປີແລ້ວ ໂດຍແມ່ນຊາວພວນເປັນຜູ້ມາສ້າງ ໃນສະໄໝເຈົ້າໄຊເສດຖາທິລາດສ້າງພະທາດຫຼວງວຽງຈັນ ໄດ້ມີຊາວພວນຈຳນວນ 2000 ຄົນ ໄດ້ເອົາຊ້າງຕ່າງເຄື່ອງຂອງລົງມາແຕ່ເມືອງພວນ ເພື່ອເດີນທາງໄປຮ່ວມສ້າງພະທາດຫຼວງນຳພະເຈົ້າໄຊເສດຖາທິລາດ, ແຕ່ຫາກໄປບໍ່ທັນ, ພະທາດຫຼວງໄດ້ສ້າງສຳເລັດກ່ອນ 3 ປີແລ້ວ. ເມື່ອເດີນທາງມາຮອດສະຖານທີ່ດັ່ງກ່າວນີ້ ຈຶ່ງຮູ້ຂ່າວວ່າພະທາດຫຼວງໄດ້ສ້າງສຳເລັດກ່ອນແລ້ວ. ດັ່ງນັ້ນ, ຂະບວນຂອງຊາວພວນຈຶ່ງພາກັນສ້າງທາດລູກໜຶ່ງຂຶ້ນ ເພື່ອເປັນເຄື່ອງໝາຍ ຫຼື ເປັນສັນຍະລັກໃຫ້ແກ່ພວກເຂົາເຈົ້າ ທີ່ໄດ້ພ້ອມກັນເດີນທາງໄປຮ່ວມສ້າງພະທາດຫຼວງນຳພະເຈົ້າໄຊເສດຖາທິລາດໃນປາງນັ້ນ. ເມື່ອສ້າງສຳເລັດແລ້ວກໍໃສ່ຊື່ວ່າ ພະທາດມາລາ ເຊິ່ງມີຄວາມໝາຍແກ່ຂະບວນຊາວພວນນັ້ນວ່າ ເປັນຜູ້ມາຊ້າ ຫຼື ມາທີຫຼັງ, ບໍ່ທັນຮ່ວມສ້າງພະທາດຫຼວງ ຈຶ່ງສ້າງທາດລູກນີ້ໄວ້. ທ່ານນາງ ວົງເດືອນ ວັດຕະໂສ ວ່າການເລຂາພັກເມືອງ, ວ່າການເຈົ້າເມືອງເມືອງທຸລະຄົມ ໄດ້ກ່າວເປີດງານບຸນນະມັດສະການພະທາດມາລາປະຈຳປີ 2020 ນີ້ວ່າ ງານບຸນປະຈຳປີຂອງພະທາດມາລາ ແມ່ນໄດ້ຈັດຂຶ້ນໃນທຸກໆປີຂອງເດືອນສາມເພັງ, ກົງກັບເດືອນກຸມພາຂອງທຸກໆປີ. ໃນແຕ່ລະປີພໍເຖິງໄລຍະນີ້, ຄະນະພັກ, ອົງການປົກຄອງເມືອງ ຮ່ວມກັບອົງການພຸດທະສາສະໜາສຳພັນລາວປະຈຳເມືອງທຸລະຄົມ ແລະ ປະຊາຊົນບັນດາເຜົ່າໃນທົ່ວເມືອງ ໄດ້ພ້ອມກັນຈັດງານບຸນນະມັດສະການພະທາດມາລາຂຶ້ນ ເພື່ອລະນຶກ ແລະ ສົ່ງບຸນໄປເຖິງບັນພະບຸລຸດ ກໍຄືຜູ້ມີຈິດໃຈເຫຼື້ອມໃສທາງສາສະໜາ ທີ່ໄດ້ພ້ອມກັນສ້າງ ແລະ ປະຕິສັງຂອນອົງພະທາດໃນໄລຍະຜ່ານມາຫຼາຍເຊັ່ນຄົນມາແລ້ວ, ຖືວ່າເປັນປາງບຸນໃຫຍ່ລະດັບເມືອງ ທີ່ໄດ້ປະຕິບັດສືບທອດກັນມາ. ພາຍໃນງານປະກອບມີຫຼາຍກິດຈະກຳ ເປັນຕົ້ນ ການແຫ່ຜາສາດເຜິ້ງ, ແຫ່ຕົ້ນກັນ, ທ່ຽວຊົມການວາງສະແດງສິນຄ້າ, ແຂ່ງຂັນກິລາ ແລະ ຕັກບາດຖວາຍສັງຄະທານ. ເຊິ່ງປີນີ້ໄດ້ເຮັດຜາສາດເຜິ້ງຮູບຈຳລອງຂອງພະທາດມາລາ ທີ່ປະດັບປະດາຕົບແຕ່ງດ້ວຍດອກເຜິ້ງ ແລະ ວັດຖຸເງິນຄຳທີ່ສວຍງາມ ເພື່ອແຫ່ເຂົ້າມາພະທາດມາລາ ຢ່າງເປັນຂະບວນຟົດຟື້ນ, ໂດຍມີພະສົງສາມະເນນ, ຂົງເຂດວຽກງານແຕ່ລະຫ້ອງການ, ແຕ່ລະກຸ່ມບ້ານ, ພໍ່ແມ່ປະຊາຊົນ ຕະຫຼອດຮອດນັກທຸລະກິດ ແລະ ພໍ່ຄ້າຊາວຂາຍພາຍໃນເມືອງທຸລະຄົມ ເຂົ້າມາມີສ່ວນຮ່ວມ ແລະ ຮ່ວມກິນຮ່ວມທານຢ່າງເປັນຂະບວນຟົດຟື້ນ.